ສານສະແດງຄວາມເຫັນໃຈຈາກການນຳຂັ້ນສູງສາທາລະນະລັດປະຊາທິປະໄຕປະຊາຊົນລາວ ເຖິງຄູ່ຮ່ວມຕຳແໜ່ງສາທາລະນະລັດໂກລົມບີ ເພື່ອສະແດງຄວາມເຫັນໃຈຕໍ່ເຫດການແຜ່ນດິນໄຫວຢູ່ສາທາລະນະລັດໂກລົມບີ. ພະນະທ່ານ ອາເບລາໂດ ກາບຽນ ເດຣາ ເອສປີເອຢາ ປະທານາທິບໍດີແຫ່ງສາທາລະນະລັດໂກລົມບີ, ຂ້າພະເຈົ້າໄດ້ຮັບຊາບຂ່າວດ້ວຍຄວາມໂສກເສົ້າເປັນຢ່າງຍິ່ງ ຕໍ່ເຫດການແຜ່ນດິນໄຫວຢ່າງຮຸນແຮງທີ່ເກີດຂຶ້ນຢູ່ທາງພາກຕາເວັນຕົກຂອງປະເທດໂກລົມບີ ໃນວັນທີ 10 ສິງຫາ 2026 ຜ່ານມາ, ເຊິ່ງໄດ້ເຮັດໃຫ້ມີຜູ້ເສຍຊີວິດ ແລະ ໄດ້ຮັບບາດເຈັບເປັນຈຳນວນຫຼາຍ, ພ້ອມທັງໄດ້ສ້າງຄວາມເສຍຫາຍຢ່າງໜັກໜ່ວງຕໍ່ພື້ນຖານໂຄງລ່າງ ແລະ ຊັບສິນຂອງປະຊາຊົນ. ຕາງໜ້າລັດຖະບານ, ປະຊາຊົນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ໃນນາມສ່ວນຕົວ, ຂ້າພະເຈົ້າຂໍສະແດງຄວາມເສຍໃຈ ແລະ ເຫັນໃຈຢ່າງເລິກເຊິ່ງມາຍັງພະນະທ່ານ ແລະ ຜ່ານພະນະທ່ານໄປຍັງລັດຖະບານ ແລະ ປະຊາຊົນແຫ່ງສາທາລະນະລັດໂກລົມບີ, ໂດຍສະເພາະຕໍ່ຄອບຄົວຜູ້ໄດ້ຮັບເຄາະຮ້າຍຈາກເຫດການໄພພິບັດທາງທຳມະຊາດໃນຄັ້ງນີ້. ຂ້າພະເຈົ້າເຊື່ອໝັ້ນຢ່າງໜັກແໜ້ນວ່າ ພາຍໃຕ້ການນຳພາອັນເຂັ້ມແຂງຂອງພະນະທ່ານ, ດ້ວຍຄວາມພະຍາຍາມຂອງລັດຖະບານ ແລະ ປະຊາຊົນໂກລົມບີ, ບວກກັບການຊ່ວຍເຫຼືອຈາກວົງຄະນະຍາດສາກົນ, ໂກລົມບີຈະສາມາດຜ່ານຜ່າໄລຍະເວລາທີ່ຫຍຸ້ງຍາກໃນຄັ້ງນີ້ໄປໄດ້ ແລະ ຟື້ນຟູຊີວິດການເປັນຢູ່ຂອງປະຊາຊົນຢູ່ເຂດທີ່ໄດ້ຮັບຜົນກະທົບໃຫ້ກັບຄືນສູ່ສະພາບປົກກະຕິໂດຍໄວ. ດ້ວຍຄວາມນັບຖືຢ່າງສູງ, ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ພ້ອມດຽວກັນນັ້ນ, ພະນະທ່ານ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ກໍໄດ້ສົ່ງສານສະແດງຄວາມເຫັນໃຈເຖິງທ່ານນາງ ລໍຣາ ຊາຣາເບຍ ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດໂກລົມບີ ເພື່ອສະແດງຄວາມເຫັນໃຈຕໍ່ເຫດການແຜ່ນດິນໄຫວຢູ່ສາທາລະນະລັດໂກລົມບີໃນຄັ້ງນີ້.